ນັກກິລາໜ້າເກັກກະຊວງປ້ອງກັນຄວາມສະຫງົບ ສາມາດຊິງໄດ້ໜຶ່ງຫຼຽນຄຳ, ໜຶ່ງຫຼຽນເງິນ, ສອງຫຼຽນທອງ ຈາກການແຂ່ງຂັນກິລາຍິງໜ້າເກັກ ທີ່ຮ່ວມຊິງທີ່ນະຄອນຫຼວງວຽງຈັນເກມ ກໍຄືງານມະຫະກຳກິລາແຫ່ງຊາດຄັ້ງທີ 12 ໃນລະຫວ່າງວັນທີ 12 ຫາ 18 ພະຈິກ 2025. ກິລາຍິງໜ້າເກັກປະກອບມີລາຍການປະເພດ15 ແມັດທີມຊາຍທີມຍິງ, 10 ແມັດທີມຍິງ, 20 ແມັດທີມຊາຍ, 20 ແມັດທີມຄູ່ຊາຍ, 15 ແມັດຄູ່ຍິງ, 15 ແມັດດຽວຊາຍດຽວຍິງ, 10 ແມັດດຽວຍິງ, 20 ແມັດດຽວຊາຍ. ສຳລັບນັກກິລາປ້ອງກັນຄວາມສະຫງົບສາມາດຊິງໄດ້ຫຼຽນຄຳຈາກປະເພດ20 ແມັດທີມຊາຍ, ທ້າວ ສິງຄາ ດວງມະນີ, ທ້າວ ດອນໃຈ ຕູເຈຍໄທຊົງ, ທ້າວ ບຸນສະຫວັດ ທໍຈືຊົງ. ໄດ້ຫຼຽນເງິນຈາກປະເພດ20 ແມັດຄູ່ຊາຍ, ທ້າວ ດອນໃຈ ຕູເຈຍໄທຊົງ, ທ້າວ ສິງຄາ ດວງມະນີ. ໄດ້ຫຼຽນທອງຈາກປະເພດ15 ແມັດຄູ່ຊາຍ, ທ້າວ ກະເຢງ ທໍ, ທ້າວ ກົງ ດວງມະນີ ແລະ ໄດ້ຫຼຽນທອງຈາກປະເພດ15 ແມັດຊາຍດຽວ, ທ້າວ ຄຳພາ ດວງມະນີ.